ສະບາຍດີທຸກຄົນ, ມື້ນີ້ເມືອລູກສາວຫຼ້າ ຫຼັງຈາກທີ່ຫຼິ້ນສົງການມາແລ້ວ ແລ້ວກໍພໍ່ແມ່ບໍ່ຢູ່ ກໍກັບບ້ານ ມາເກືອເປັດເກືອໄກ່ເຝົ້າເຮືອນໃຫ້ພໍ່ກັບແມ່ເນາະ. ສິດທິພິເສດກໍຄື ຄັນໄກ່ເສຍນີ້ ບໍ່ຮູ້ນຳເດີແມ່ເດີ. ທຸກຢ່າງຕ້ອງແມ່ນລູກສາວຫຼ້າເດີຕອນນີ້. ໄອ້ເຮົາກໍໝັ່ນຊະດ້ວຍຊິ. ເກືອໄກ່ແລ້ວ ຫຼັງຈາກທີ່ເກືອໄກ່ແລ້ວ ແລ້ວກະຕໍ່ດ້ວຍເປັດ. ກໍບໍ່ຮູ້ວ່າພໍ່ແມ່ໝັ່ນມາແຕ່ໃສວ່າ ເພິ່ນຫັ້ນໂຄດຈະໝັ່ນເລີຍ ລ້ຽງທຸກຢ່າງທີ່ລ້ຽງໄດ້ ໂອເຄ ແລ້ວກໍຫຼາຍພ້ອມ. ລູກສາວດົນໆມາເທື່ອ ກໍບໍ່ໄດ້ເກືອບໍ່ຫຍັງດອກ ມີແຕ່ຂ້າກິນຢ່າງດຽວ ມາຢອກ. ໂຕຫ່ານກະລ້ຽງ ໄກ່ງວງ ເປັດເທດ ເປັດກາບ ອີ່ຫຍັງກໍວ່າໄປ ໝູກໍລ້ຽງເດີ. ອັນນີ້ກໍລູກສາວເກືອ ເກືອແບບ ໂອ້ ກ້ອງນີ້ກໍໄດ້ເນາະ ຂຶ້ນປີນ ກໍຍົກອັນນີ້ ໜັກເຕີບ ຍົກ ແລ້ວກໍເກືອ ສຳເລັດ. ອັນນີ້ນົກກາງແກເນາະ ກ້ອງກໍຈັບຜູ້ດຽວ ມັນກໍຈະປະມານນີ້ແຫຼະ ວຸ່ນວະວຸ່ນວາຍນະ ລູກສາວຫຼ້າຢູ່ຜູ້ດຽວນະ ລ້ຽງໄກ່ລ້ຽງໂຕນະ. ນີ້ກໍນົກນ້ອຍ ອັນນີ້ເຈົ້າ ຂ້ອຍຮັກຕິບໍ? ຕົວຍັງໄມ່ນານເລີຍ ບໍ່ແມ່ນ ໄຂ່ ຕົວເລັກ ດົນໆຊິໄດ້ມາໂພສ ເພາະວ່າເຮົາກໍຫ່າງຫາຍກັນໄປດົນໆແຫຼະ. ອັນນີ້ກໍເປັນຄລິບສຸດທ້າຍ. ບາຍບາຍທຸກຄົນ ຝາກຕິດຕາມກັນແດ່ເດີ ບໍ່ໄດ້ເຄື່ອນໄຫວດົນແລ້ວ ແລ້ວກໍຈະມີຄລິບໃໝ່ໆໃຫ້ທຸກຄົນໄດ້ຕິດຕາມ. ຊັ້ນກະຂໍລາໄປກ່ອນ ໄປຂ້າເຮັດເລືອດແປ້ງກິນ ວ່າຕົ້ມໄກ່ດີວະ ໃສ່ໃບຊາ ວ່າ ສຳລັບມື້ນີ້ກໍຂໍລາປິດສ່ຳນີ້ແຫຼະ ບາຍບາຍ.